ອີກດ້ານໜຶ່ງຂອງອາຊີບໄກນຳທ່ຽວທີ່ບາງຄັ້ງກໍບໍ່ໄດ້ສົດໃສເລີຍ. ສະບາຍດີທຸກຄົນ, ມື້ນີ້ມີເລື່ອງລາວມາແບ່ງປັນເນາະ. ສຳລັບຂ້ອຍແລ້ວ, ຖ້າວ່າເລື່ອງລາວໃດທີ່ຂ້ອຍແຊລົງໄປ, ກໍເປັນເລື່ອງລາວທີ່ຂ້ອຍພົບຕົວຈິງເລີຍ. ແລະ ມື້ນີ້ເນາະ, ກໍຈະມາເວົ້າອີກດ້ານໜຶ່ງທີ່ວ່າໄກຕ້ອງເຈີວ່າເປັນແນວໃດແດ່ເນາະ. ກໍຄືບາງຄັ້ງເນາະ, ເຮົາພາແຂກເຮົາໄປທ່ຽວ, ຂ້ອຍເນາະ ໄປຍ່າງຕະຫຼາດເຊົ້າເນາະ, ແລ້ວກໍມີນັກທ່ອງທ່ຽວຄົນໜຶ່ງຍ່າງມາ. ທຸກຄົນຮູ້ບໍ່? ເວລາກາຍເຮົາໄປນະ ລາວເອື້ອມເອິກໜຶ່ງເນາະ, ລາວເອື້ອມບັກແຮງໆນະ. ແລ້ວອ້າຍທາງຫຼັງລາວວ່າຊີ້ແຫຼະ ໂອ້ຍເນາະ ເຈົ້າມາກິນຫຍັງແຕ່ເຊົ້າເດ ວ່າຊັ້ນ. ເອື້ອມຢູ່ໃນຕະຫຼາດຫັ້ນເລີຍນະ. ແຂກຂ້ອຍຈົນງົງເລີຍ ພາກັນເບິ່ງໜ້າກັນແລ້ວກໍຫົວເນາະ. ໄປຕາດກົງສີເນາະ ເຮົາກໍນັ່ງຂອງເຮົາດີໆ. ບາງເທື່ອເຮົາເມື່ອຍເນາະ ເຮົາກໍຢາກພັກຜ່ອນໜ້ອຍໜຶ່ງ. ມີໄອ້ໜຸ່ມຈີນຄົນໜຶ່ງເນາະ ຍ່າງມາ ຍ່າງມາກໍເອື້ອມເອິກເລີຍເນາະ ເອື້ອມເລີຍ ໂດຍທີ່ບໍ່ເບິ່ງວ່າມີຄົນນັ່ງຢູ່ຫັ້ນເນາະ. ເຮົາຕ້ອງເບິ່ງວ່າມີຄົນນັ່ງຢູ່ຫັ້ນ ຢ່າງໜ້ອຍກໍອັດປາກໄດ້ກໍໄດ້ເນາະ ຖ້າມີມາລະຍາດ. ອັນນີ້ເຮົາກໍຫຼຽວເບິ່ງໜ້າເລີຍເນາະ ເຮົາກໍວ່າ ໂອ້ຍເນາະ ເຮົາວ່າຊີ້ ໂອ້ ແລ້ວອັນຫຼຽວເບິ່ງລາວ ລາວກໍເຮັດຄືລາວບໍ່ຮູ້ຫຍັງເນາະ. ແລ້ວແຟນເພິ່ນ ແຟນເພິ່ນຄົນລາວນະ ຫຼຽວເບິ່ງໜ້າລາວ ອະທິບາຍອັນໃຫ້ຟັງວ່າ ລາວຫັ້ນນະເອື້ອມນະ ແລ້ວກໍຍ່າງໄປ. ໂອ້ຍ ຕາຍລະ ຕາຍ ຕາຍ. ແບບເຮົາກໍນັ່ງຂອງເຮົາດີໆເນາະ ຍ່າງມາກໍເອື້ອມຕໍ່ໜ້າເຮົາເລີຍ ແບບ ໂອ້ໂຫ ແຮງມາກ. ຝາກເຖິງຄົນທີ່ມາທ່ຽວເນາະ ກະອັນນີ້ໃຜ ຖືໃຜກໍບໍ່ມັກເນາະ ກະລຸນາມີມາລະຍາດ ເອົາມາລະຍາດມານຳ ແລ້ວກໍເຮັດຫຍັງກະຢ່າ ຢ່າສູ່ໄປເດືອດຮ້ອນຄົນອື່ນ. ຈະເອື້ອມກໍໄປເອື້ອມ ກະລຸນາໄປເອື້ອມຢູ່ໄກໆ. ບາງເທື່ອຄືກັນເນາະ ເລື່ອງຄາກອັນນັ້ນນະເນາະ ເຈີຕະຫຼອດ ອັນນີ້ນະ ເຈີແບບຫຼີກລ່ຽງບໍ່ໄດ້ເລີຍ. ແລະ ຂ້ອຍເຊື່ອວ່າເນາະ ໄກຫຼາຍຄົນກໍອາດຈະເຈີເຫດການແບບນີ້ ແຕ່ກໍວ່າບໍ່ແມ່ນທຸກຄົນເນາະທີ່ຈະເປັນແບບນີ້ໝົດ. ບາງຄົນເຂົາເຈົ້າກໍດີໆເນາະ ເຂົາເຈົ້າເຄົາລົບກົດລະບຽບ ເຂົາເຈົ້າຮັກສາສິ່ງແວດລ້ອມ ແລ້ວກໍຖ້າເຂົາເຈົ້າເຮັດຜິດພາດອັນໃດເນາະ ຖ້າເວລາເຮົາແນະນຳ ຍ້ອນວ່າເຂົາເຈົ້າບໍ່ຮູ້ເນາະ ເຂົາເຈົ້າກໍຂໍໂທດເຮົາ ແລ້ວກໍຂອບໃຈເຮົາ. ຫຼືບາງຄົນນີ້ກໍມີມາລະຍາດເດ້ເນາະ ໄປມາທາງໜ້າເຂົາເຈົ້າກໍຫຼີກໃຫ້ເນາະ ກໍບໍ່ໄດ້ວ່າເຫັນກັນ ຫຼືບໍ່ເຫັນກັນ ຄົນຍ່າງໄປຍ່າງມາກໍຢາກເຮັດຫຍັງກໍເຮັດຕາມໃຈເນາະ ອັນນີ້ບໍ່ແມ່ນ. ສຳລັບຄລິບນີ້ກໍລາໄປກ່ອນ ພົບກັນຄລິບໜ້າ. ຝາກຕິດຕາມຊ່ອງຢູທູບ ປາລິ ມິໂຊ ແຊນແນວ ເດີ. ຄລິບນີ້ລາໄປກ່ອນ ບາຍບາຍ.